ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນມື້ນີ້ 25 ກັນຍາ 2025 ຈັດຂຶ້ນໂດຍພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງອົງຄະນະພັກ, ສ້າງສະຕິເຄົາລົບປະຕິບັດກົດໝາຍທົ່ວສັງຄົມ, ເພີ່ມທະວີຄວາມສາມັກຄີປອງດອງ, ຮ່ວມພັດທະນານະຄອນຫຼວງວຽງຈັນ, ສ້າງເສດຖະກິດເປັນເຈົ້າຕົນເອງ, ກາຍເປັນນະຄອນຫຼວງທີ່ໜ້າຢູ່, ຍືນຍົງ ແລະ ທັນສະໄໝ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 25 ກັນຍາ 2025 ທີ່ຫໍປະຊຸມແຫ່ງຊາດ ໂດຍການເປັນປະທານຂອງສະຫາຍ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມີບັນດາສະຫາຍຕາງໜ້າຈາກຂັ້ນສູນກາງ, ບັນດາສະຫາຍແຂກ, ຜູ້ແທນກອງປະຊຸມໃຫຍ່, ນັກປະຕິວັດອາວຸໂສບຳນານ, ຜູ້ຊົງຄຸນວຸດທິ, ນັກທຸລະກິດ, ນັກຮຽນຮູ້ປັນຍາຊົນ, ພ້ອມດ້ວຍສື່ມວນຊົນຈາກຂັ້ນສູນກາງ ແລະ ຂັ້ນນະຄອນຫຼວງວຽງຈັນເຂົ້າຮ່ວມ. ໃນການຂຶ້ນກ່າວໄຂກອງປະຊຸມ, ສະຫາຍ ອະນຸພາບ ຕຸນາລົມ ໄດ້ກ່າວບາງຕອນວ່າ, ໃນຊຸມປີຜ່ານມາ, ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນບັນດາເຜົ່າຊາວນະຄອນຫຼວງວຽງຈັນພວກເຮົາ ໄດ້ອອກແຮງແຂ່ງຂັນກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ສ້າງຂະບວນການດ້ານຕ່າງໆຢ່າງຟົດຟື້ນ ເພື່ອສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງຕົນ. ຜົນສຳເລັດທີ່ຍາດມາໄດ້ນັ້ນ ແມ່ນມີຄວາມໝາຍສຳຄັນ, ເຊິ່ງມັນເຮັດໃຫ້ນະຄອນຫຼວງວຽງຈັນມີການປ່ຽນແປງ ແລະ ພັດທະນາດ້ານຕ່າງໆເດັ່ນຊັດຂຶ້ນ, ເປັນຕົ້ນແມ່ນນະຄອນຫຼວງວຽງຈັນສາມາດຮັກສາສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍດ້ານສັງຄົມໂດຍພື້ນຖານ. ເສດຖະກິດ, ວັດທະນະທຳສັງຄົມໄດ້ຮັບການພັດທະນາຢ່າງຕໍ່ເນື່ອງ, ການຜະລິດ ແລະ ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ໄດ້ຮັບການຊຸກຍູ້ສົ່ງເສີມນັບມື້ດີຂຶ້ນ. ພວກເຮົາໄດ້ດຳເນີນຊີວິດການເມືອງ ແລະ ປົວແປງພາຍໃນພັກ ນັບແຕ່ຂັ້ນຮາກຖານຮອດຂັ້ນນະຄອນຫຼວງ, ໄດ້ຕຳໜິສົ່ງຂ່າວຊ່ວຍເຫຼືອເຊິ່ງກັນແລະກັນ ດ້ວຍຈິດໃຈສ້າງສັນ, ຄວາມສາມັກຄີພາຍໃນພັກຢ່າງເປັນປຶກແຜ່ນແໜ້ນໜາ. ດຳເນີນຊີວິດການເມືອງແມ່ນໄດ້ຕິດພັນກັບການເສີມຂະຫຍາຍປະຊາທິປະໄຕຢ່າງກວ້າງຂວາງພາຍໃນພັກ ແລະ ທົ່ວສັງຄົມ, ເຂົ້າໃນການປະກອບຄຳຄິດຄຳເຫັນໃສ່ບົດລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ 2025 ຫາ 2030 ແລະ ທາບທາມບຸກຄະລາກອນເຂົ້າໃນກອງປະຊຸມໃຫຍ່ຄັ້ງນີ້. ສິ່ງດັ່ງກ່າວນັ້ນ ມັນໄດ້ສະແດງເຖິງຄວາມຮັບຜິດຊອບສູງຕໍ່ຊະຕາກຳ ແລະ ອະນາຄົດຂອງຊາວນະຄອນຫຼວງວຽງຈັນ. ຕະຫຼອດໄລຍະເວລາການດຳເນີນກອງປະຊຸມໃຫຍ່, ນອກຈາກຈະໄດ້ຮັບຟັງຮ່າງລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມແລ້ວ, ຍັງຈະໄດ້ພ້ອມກັນຄົ້ນຄວ້າລົງເລິກ, ຕີລາຄາບັນດາຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ ແລະ ພ້ອມກັນຮັບຮອງເອົາທິດທາງແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າ. ພ້ອມກັນນັ້ນ, ຍັງຈະໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຕົວແທນຈາກບັນດາພະແນກການ, ອົງການທຽບເທົ່າພະແນກຂອງແຂວງ ແລະ ຄອບຄົວຕົວແບບຈຳນວນໜຶ່ງ. ບັນຫາສຳຄັນໃນກອງປະຊຸມຄັ້ງນີ້, ບັນດາສະຫາຍຜູ້ແທນຈະໄດ້ໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກແຂວງຊຸດໃໝ່ ເພື່ອເປັນຜູ້ນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກແຂວງ ໃຫ້ໄດ້ຮັບຜົນສຳເລັດ ແລະ ປ່ອນບັດຄັດເລືອກເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ຈະໄຂຂຶ້ນໃນຕໍ່ໜ້າ. ກອງປະຊຸມໃຫຍ່ຄັ້ງນີ້ເປັນກຽດຢ່າງສູງທີ່ຈະໄດ້ຮັບຟັງຄຳເຫັນໂອ້ລົມຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຕື່ມອີກ. ໃນໂອກາດນີ້, ສະຫາຍ ອະນຸພາບ ຕຸນາລົມ ໄດ້ຮຽກຮ້ອງມາຍັງບັນດາສະຫາຍຜູ້ແທນກອງປະຊຸມໃຫຍ່ ຈົ່ງພ້ອມກັນເຊີດຊູຄວາມຮັບຜິດຊອບສູງ, ເສີມຂະຫຍາຍສິດປະຊາທິປະໄຕຢ່າງແຂງແຮງ ແລະ ສຸມສະຕິປັນຍາເຂົ້າໃສ່ໃນການຄົ້ນຄວ້າ ແລະ ຕົກລົງບັນຫາຕ່າງໆຢ່າງເລິກເຊິ່ງເຖິງຖອງ, ຖືກຕ້ອງຕາມແນວທາງຂອງພັກ ແລະ ສອດຄ່ອງກັບທ່າແຮງບົ່ມຊ້ອນ, ສະພາບ ແລະ ຈຸດພິເສດຕົວຈິງຂອງນະຄອນຫຼວງວຽງຈັນ ເພື່ອເຮັດໃຫ້ກອງປະຊຸມໃຫຍ່ໃນຄັ້ງນີ້ມີຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້.